ສະບາຍດີຈຸເຈົ້າ ມື້ນີ້ສາວກີ້ມາກິນເສຊວນກັນ. ເຮີ້ຍ ກິນເສຢວນ. ໂອ້ ມາເດີຈຸເຈົ້າ ເຮັດເສຢວນໃຫ້ FC ກິນກັບຜົວຂ້ອຍ. ນີ້ລ້າງເສັ້ນເນາະ ເສັ້ນຫຍັງເອີຍເອີ້ນ ເສັ້ນອີ່ສັງ ເສັ້ນນະ. ຕຳໝາກເຜັດໃສ່ ຕຽມແບບນີ້. ໃສ່ກະທຽມໃສ່ຫຍັງເນາະ ເຮັດເສຢວນກິນແຊບ ເສຊວນຈຸເຈົ້າ. ໃສ່ອີກເຮີ້ຍ ເສັ້ນດອນ ບໍ່ອີ່ມເລີຍ. ມາເດີເຈົ້າ ກິນນຳກີ້ເດີ ຕຳໃສ່ເກືອແປ້ງນົວ ພິກ ແຊບ. ນີ້ ໃສ່ຫົວສັງໄຄ ໃຫ້ມັນຍຸບກ່ອນ ໃສ່ຫົວສັງໄຄ ໃສ່ເກືອແປ້ງນົວ ພິກແດກ ກະທຽມ. ຍຸບຊະກ່ອນ ມາເດີຈຸເຈົ້າ ໃສ່ປາປ໋ອງ ແຊບ. ມາເດີ ເຈົ້າຟ້າວໂພດ ບໍ່ໄດ້ ອັນນີ້ກໍບໍ່ຍຸບ. ໃສ່ປາປ໋ອງ. ບໍ່ອີ່ມກໍໃສ່ອີກ ມາເດີ ຂ້ອຍຍັງບໍ່ທັນເຮັດ. ແຊບອີ່ຫຼີ ແຊບຂະໜາດ ກິນເລີຍເດີນະເຮີ້ຍ ມັນສຸກລະ. ອະລ່ອຍ ແຊບຢູ່ເຈົ້າ. ມາເດີ ກິນເສຢວນກັນ.